ເອົາເລີຍເນາະ ນີ້ ໂອ້ ເກືອ ໝໍ້ໜຶ່ງພໍດີເຕັມ ພໍດີກະຕ່າໜຶ່ງ. ກະສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດທຸກຜູ້ທຸກຄົນເນາະ. ມື້ນີ້ກະມາພົບມາພໍ້ກັບຊ່ອງພາຍບ່າວເມືອງຊົນຄືເກົ່າເນາະ. ມື້ນີ້ຂ້ອຍກະຊິພາມາເບິ່ງວິຖີຊີວິດຂອງຊາວບ້ານ ບ້ານດົງຄັນຈອງເຮົາເນາະ. ໃນຊ່ວງເວລານີ້ກະຈະພາກັນຕົ້ມເກືອພີ່ນ້ອງ. ຈະໄປເອົາດິນເກືອທີ່ມັນອອກຕາມໜ້າດິນ ແລະ ເຮົາຈະເອົາມາຕົ້ມເປັນເກືອ. ດຽວຂ້ອຍຊິພາມາເບິ່ງວ່າເຂົາເຮັດແບບໃດ. ອັນນີ້ກໍຄືຂັ້ນຕອນການທີ່ເຮົາຈະເອົາມາຕົ້ມເກືອເນາະ. ນີ້ຄືດິນທີ່ເຮົາໄປຂູດເອົາມາ, ດິນທີ່ມັນມີຄວາມເຄັມນະພີ່ນ້ອງ. ນີ້ຄືກອງດິນທີ່ມັນມີຄວາມເຄັມ ແລ້ວເຮົາກໍຈະໄປຂູດເອົາມາ ມາກອງໄວ້ແບບນີ້ ແລ້ວກະເຮົາກໍຈະເຮັດແບບນີ້. ອັນນີ້ເຂົາຈະຮ້ອງວ່າສຸງເນາະ. ສ່ວນດິນອັນນີ້ເຂົາຈະຮ້ອງວ່າຂີ້ທ່າ, ດິນເກືອນີ້ເຂົາຈະຮ້ອງວ່າຂີ້ທ່າ. ອັນນີ້ຄືສຸງ. ເຮົາຈະເອົາດິນຂີ້ທ່າຫັ້ນນະ ເອົາມາໃສ່ສຸງນີ້ ແລ້ວກໍຈາກນັ້ນກໍຈະເອົານ້ຳມາໝາເນາະ, ເອົານ້ຳມາຖອກໝາ ເພື່ອໃຫ້ມັນກັ່ນຕອງ ເອົານ້ຳເຄັມມາໃສ່ໝ່ອງນີ້. ນ້ຳເຄັມມັນກໍຈະໄຫຼລົງມານີ້, ນ້ຳທີ່ເຮົາໝາມັນກໍຈະໄຫຼມາໃສ່ຖັງນີ້. ຈາກນັ້ນເຮົາກໍຈະເອົານ້ຳໂຕນີ້ນີ້ເອົາໄປຕົ້ມເນາະ ແລ້ວມັນກໍຈະກາຍເປັນເກືອ. ນ້ຳທີ່ເຮົາເອົາມາໝານີ້ກະ ສຸງໜຶ່ງນີ້ກະໃສ່ປະມານສອງສາມຖັງດຳອັນນີ້ເນາະ. ໝາຈົນພຸ້ນແຫຼະ ຈົນມັນໝົດຄວາມເຄັມພຸ້ນແຫຼະ ເຮົາຈັ່ງປ່ຽນ ຈັ່ງເອົາດິນໂຕນີ້ອອກມາຖິ້ມ ແລ້ວຈັ່ງເອົາດິນໂຕໃໝ່ມາໃສ່ອີກ. ດິນທີ່ກອງໆນີ້ຄືຍັງບໍ່ທັນໄດ້ຕົ້ມເດ້ນີ້ ມີຄວາມເຄັມຢູ່ເດ້ນີ້ ຍັງບໍ່ທັນໄດ້ເອົາມາຕອງ. ນີ້ຄືດິນທີ່ເຮົາຕອງແຫຼະ ຕອນນີ້ກໍໝາຢູ່ ໃສ່ໄປລະຖັງໜຶ່ງໄດ້ນີ້ ໄດ້ກໍຈະເຕັມຖັງອັນນີ້ພຸ້ນແຫຼະ. ຕົ້ມເຕັມຖັງອັນນີ້ກະໄດ້ເກືອຫຼາຍເຕີບຢູ່. ມື້ນີ້ກໍຊິພາມາເບິ່ງຂັ້ນຕອນການຕົ້ມເນາະ ວ່າມັນເປັນແບບໃດ. ຕອນນີ້ເຮົາກໍຍັງຕົ້ມຢູ່. ນີ້ຊິມາເບິ່ງຂັ້ນຕອນການຕົ້ມເນາະພີ່ນ້ອງ. ນີ້ ເຮົາກໍຈະເອົານ້ຳທີ່ເຮົາຕອງໄດ້ນີ້ ນ້ຳນີ້ ນີ້ຄືນ້ຳເກືອເຄັມໆເລີຍ. ເຮົາກໍຈະເອົາມາຕົ້ມໃສ່ໝໍ້ແບບນີ້. ໝໍ້ນີ້ຄືໝໍ້ເຮັດເອົາເອງເນາະ, ໝໍ້ເປັນແບບຍາວໆແບບນີ້. ເຮົາກໍຈະເອົາມາຖອກໃສ່ນີ້ ແລ້ວກໍດັງໄຟໃຫ້ມັນລຸກ ໃຫ້ມັນຟົດ. ເກືອນີ້ກະເຮົາຈະຕົ້ມຈົນພຸ້ນແຫຼະ ຈົນເກືອມັນຟູຂຶ້ນມາພຸ້ນແຫຼະ ເຮົາຈັ່ງຈະຕັກເອົາໄດ້. ຕອນນີ້ກະກຳລັງຕົ້ມເນາະ ກຳລັງໃສ່ໃໝ່. ນີ້ ຕົ້ມຈົນນ້ຳມັນຢາກບົກພຸ້ນແຫຼະ ດຽວເກືອມັນກໍຈະຟູຂຶ້ນມາ. ອັນນີ້ຄືເກືອທີ່ເຮົາຕົ້ມກ່ອນໜ້ານີ້ເນາະ ໝໍ້ຫວ່າງໃດນີ້. ນີ້ຄືເກືອທີ່ໄດ້ຫຼາຍເຕີບ. ດຽວຕອນມັນຟູດຽວຊິພາມາເບິ່ງ. ນີ້ພີ່ນ້ອງ ພໍນ້ຳມັນແຫ້ງແລ້ວເຮົາກໍຕັກເອົາເນາະບາດນີ້. ເກືອມັນຟູຂຶ້ນມາແບບນີ້ ເຮົາຈະຕັກເອົາບາດນີ້. ນີ້ພໍດີຕັກເລີຍຊັ້ນ. ໂອ້ ເກືອໜາໆເລີຍພີ່ນ້ອງ. ອໍ ໂຕ ອາດຈະເຫັນບໍ່ຊັດປານໃດເດີ ເພາະວ່າຈັບກ້ອງຜູ້ດຽວເນາະ. ນີ້ເກືອພີ່ນ້ອງເບິ່ງ. ໂອ້ ນີ້ ເກືອງາມໆເລີຍ. ປ້າ ໝໍ້ນີ້ໄດ້ຫຼາຍຂະໜາດ ໝໍ້ນີ້. ເຫັນມັນເປັນສີແບບນີ້ ຄືມັນຍັງບໍ່ທັນໄດ້ສະເດັດນ້ຳເນາະ. ດຽວມັນສະເດັດນ້ຳ ດຽວມັນກໍເປັນສີຂາວປົກກະຕິເລີຍ. ນີ້ພີ່ນ້ອງ ອັນນີ້ກໍໝໍ້ສຸດທ້າຍແລ້ວເນາະ ດຽວເຮົາຈະປົງລະ.